ເຈົ້າໜ້າທີ່ພະແນກຕຳຫຼວດກອງບັນຊາການ ປກສ ເມືອງໄຊຍະບູລີ ແຂວງໄຊຍະບູລີ ກັກຕົວຜູ້ຖືກຫາທີ່ເຄື່ອນໄຫວລັກໝໍ້ໄຟ ຢູ່ຕາມຈຸດເຄື່ອງສົ່ງສັນຍານໂທລະສັບມາແລ້ວແປດຄັ້ງ ມາດຳເນີນຄະດີ. ເຈົ້າໜ້າທີ່ພະແນກຕຳຫຼວດ ປກສ ເມືອງໄຊຍະບູລີ ແຂວງໄຊຍະບູລີ ໄດ້ຮັບແຫຼ່ງຂ່າວຈາກບໍລິສັດຢູນິເທວ, ບີລາຍ ແລະ ລາວໂທລະຄົມວ່າ ມີບຸກຄົນບໍ່ດີເຄື່ອນໄຫວລັກໝໍ້ໄຟຢູ່ຕາມຈຸດເຄື່ອງສົ່ງສັນຍານຂອງບໍລິສັດ ທີ່ຕິດຕັ້ງຢູ່ແຕ່ລະແຫ່ງຕາມເທດສະບານເມືອງໄຊຍະບູລີ. ຈາກນັ້ນທາງເຈົ້າໜ້າທີ່ຈຶ່ງໄດ້ນຳໜ່ວຍງານວິຊາສະເພາະລົງເຄື່ອນໄຫວຕິດຕາມກວດກາ. ຮອດວັນທີ 21 ເດືອນພະຈິກ ປີ 2019 ຈຶ່ງພົບເຫັນເປົ້າໝາຍ ແລະ ໄດ້ເຂົ້າກັກຕົວທ້າວ ກອງໃຈ ໄບຍະຄູນ ອາຍຸ 35 ປີ ເຊິ່ງເປັນພະນັກງານສັງກັດບໍລິສັດລາວໂທລະຄົມ ຢູ່ບ້ານໂນນສະຫວັນ ເມືອງໄຊຍະບູລີ ແຂວງໄຊຍະບູລີ ມາດຳເນີນຄະດີຕາມກົດໝາຍ. ຜ່ານການສືບສວນສອບສວນ, ຜູ້ກ່ຽວຮັບສາລະພາບວ່າ ຜ່ານມາຕົນເອງໄດ້ເຄື່ອນໄຫວລັກໝໍ້ໄຟແຕ່ເດືອນເມສາ ປີ 2019 ເປັນຕົ້ນມາ, ເຊິ່ງລວມທັງໝົດແປດຄັ້ງ. ແຕ່ລະຄັ້ງໄດ້ນຳໃຊ້ລົດຈັກຮອນດ້າສີດຳແດງ ໝາຍເລກທະບຽນ ຍພ 4355 ກຳແພງນະຄອນ ເປັນພາຫະນະເຄື່ອນໄຫວກໍ່ເຫດ. ໂດຍຄັ້ງທຳອິດແມ່ນໄດ້ໄປງັດຕູ້ສົ່ງສັນຍານຂອງບໍລິສັດບີລາຍ ຢູ່ບ້ານທ່າເດື່ອ ເມືອງໄຊຍະບູລີ ແຂວງໄຊຍະບູລີ ໄດ້ໝໍ້ໄຟຈຳນວນແປດໜ່ວຍ. ຄັ້ງທີສອງ ໄປງັດເຄື່ອງສົ່ງສັນຍານຂອງບໍລິສັດຢູນິເທວ ຢູ່ບ້ານຫ້ວຍຊາວ ເມືອງໄຊຍະບູລີ ແຂວງໄຊຍະບູລີ ໄດ້ໝໍ້ໄຟຈຳນວນຫົກໜ່ວຍ. ຄັ້ງທີສາມ ໄປງັດເຄື່ອງສົ່ງສັນຍານຂອງບໍລິສັດບີລາຍ ຢູ່ບ້ານນາຕາກ ເມືອງໄຊຍະບູລີ ແຂວງໄຊຍະບູລີ ໄດ້ໝໍ້ໄຟຫົກໜ່ວຍ. ຄັ້ງທີສີ່ ໄປງັດເຄື່ອງສົ່ງສັນຍານຂອງບໍລິສັດຢູນິເທວ ຢູ່ບ້ານໄຊສະຫວາດ ເມືອງໄຊຍະບູລີ ແຂວງໄຊຍະບູລີ ໄດ້ໝໍ້ໄຟຈຳນວນແປດໜ່ວຍ. ຄັ້ງທີຫ້າ ໄປງັດເອົາໝໍ້ໄຟຢູ່ເຄື່ອງສົ່ງສັນຍານຂອງບໍລິສັດລາວໂທລະຄົມ ຢູ່ບ້ານຫ້ວຍສະແຫງມ ເມືອງໄຊຍະບູລີ ແຂວງໄຊຍະບູລີ ໄດ້ໝໍ້ໄຟສີ່ໜ່ວຍ. ຄັ້ງທີຫົກ ໄປງັດເອົາໝໍ້ໄຟຢູ່ເຄື່ອງສົ່ງສັນຍານຂອງບໍລິສັດຢູນິເທວ ຢູ່ເຂດກິ່ວຂໍໝາ ໄດ້ໝໍ້ໄຟສີ່ໜ່ວຍ. ຄັ້ງທີເຈັດ ໄປງັດເອົາໝໍ້ໄຟຢູ່ເຄື່ອງສົ່ງສັນຍານຂອງບໍລິສັດບີລາຍ ຢູ່ບ້ານໂນນສະຫວັນ ເມືອງໄຊຍະບູລີ ຈຳນວນແປດໜ່ວຍ ແລະ ຄັ້ງສຸດທ້າຍ ໄປງັດເອົາໝໍ້ໄຟຢູ່ເຄື່ອງສົ່ງສັນຍານຂອງບໍລິສັດຢູນິເທວ ຢູ່ບ້ານນາຕາກ ເມືອງໄຊຍະບູລີ ຈຳນວນແປດໜ່ວຍ, ລວມທັງໝົດ 52 ໜ່ວຍ. ໝໍ້ໄຟຈຳນວນດັ່ງກ່າວ ຜູ້ກ່ຽວໄດ້ນຳເອົາໄປຂາຍໃຫ້ບຸກຄົນທີ່ບໍ່ຮູ້ຊື່ ຢູ່ຮ້ານເກັບຊື້ເຫຼັກເສດຂອງຄົນຫວຽດນາມ ຢູ່ບ້ານທ່ານາ ເມືອງໄຊຍະບູລີ ແຂວງໄຊຍະບູລີ ຈຳນວນ 44 ໜ່ວຍ, ຂາຍໄດ້ໜ່ວຍລະ 250,000 ກີບ. ສ່ວນທີ່ຍັງເຫຼືອແປດໜ່ວຍ ເຈົ້າໜ້າທີ່ເກັບກູ້ຄືນມາໄວ້ ແລະ ມອບຄືນໃຫ້ບໍລິສັດ. ສ່ວນເງິນສາມາດເກັບກູ້ຄືນມາໄດ້ຈຳນວນ 954,000 ກີບ, ເຫຼືອນັ້ນແມ່ນຜູ້ກ່ຽວໃຊ້ຈ່າຍຫຼິ້ນກິນຟຸມເຟືອຍ.